ຈຸດຈີແດງແທງທາງໂຄ້ງ ພີ່ນ້ອງເອີຍ. ມັນກໍສູງພໍສົມຄວນເດ້ພີ່ນ້ອງເອີຍນີ້ ບໍ່ໄດ້ຕ່ຳ ພຽງໃດພຽງເອິກເລີຍ ພຽງເອິກເລີຍ. ຕິດຕໍ່ທາງໃດທາງເຈົ້ານີ້ ຮະ ຊື່ຈັ່ງໃດ ເບີໂທແນວໃດ ເອົາ ລາຍງານເລີຍ. ຂ້ອຍບໍ່? ໂດຍ ໂດຍ ຕິດຕໍ່ທາງໂທລະສັບນີ້ແຫຼະ ໂດຍ ທາງເບີໂທກໍຕັ້ງໂຕະ. ອໍ 030 ໂດຍ 9984 911 ໂດຍ ຊື່ມິສເຕີບ້ຽວ ມິສເຕີບ້ຽວ. ໂອ້ ຊື່ພາສາອັງກິດອີກວ່າ ມິສເຕີບ້ຽວວ່າຊັ້ນ. ຕໍ່ບາດນີ້ເປັນຈັ່ງໃດ? ດີໃຈແຮງ ດີໃຈແຮງບໍ່? ໂດຍ ໂອ້. ເອົາເນາະພີ່ນ້ອງ ເປີດພາບມາມື້ນີ້ກະເປັນ EP ຕໍ່ມາເນາະພີ່ນ້ອງ ກໍຄືທາງອັນຈຸດຈີແດງເພິ່ນມາແລ້ວພີ່ນ້ອງເອີຍເນາະ. ຈຸດຈີແດງກໍຄືລົດດຸດນີ້ແຫຼະພີ່ນ້ອງເອີຍ ລົດຟອດເພິ່ນມາເທດິນໃຫ້ແລ້ວວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ແລະພີ່ນ້ອງເອີຍ ກະທາງລົດຟອດລົດດຸດເພິ່ນກະເລີ່ມສະຕາດແລ້ວວ່າຊັ້ນຊະພີ່ນ້ອງເນາະ ກະປັບໜ້າດິນໃຫ້ທາງອ້າຍແກ້ວເພິ່ນວ່າຊັ້ນຊະເນາະ. ກະໄປຮັບຊົມຮັບຟັງນຳກັນເລີຍເນາະວ່າເພິ່ນຊິໃຊ້ເວລາສ່ຳໃດ ແລ້ວກະປຸກກະຕ໊ອບເນາະພີ່ນ້ອງ ຊິໃຊ້ຈັກມື້ ຫຼືວ່າມື້ນີ້ບໍ່ ຫຼືວ່າມື້ອື່ນຈັ່ງຊິແລ້ວ ກະດຽວເຮົາເຂົ້າໄປເບິ່ງນຳກັນເລີຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປເລີຍພີ່ນ້ອງເອີຍ ບາດນີ້. ໂອ້ໂຕ ໄຖ ເທີຍແລ້ວ ເທີຍແລ້ວພີ່ນ້ອງເອີຍເນາະ. ເອົາລົງຫຼຸມນີ້ເລີຍອ້າຍ ເອີ ລົງຫຼຸມເລີຍ ເອີ ຖົມບ່ອນມັນເປັນຮ່ອງນ້ຳໄຫຼເນາະພີ່ນ້ອງເນາະ. ນ້ຳໄຫຼເປັນຄອງທາງໜ້າບ້ານວ່າຊັ້ນຊະພີ່ນ້ອງເນາະ. ປັບໜ້າດິນແລ້ວພີ່ນ້ອງເອີຍ ບາດນີ້ເນາະ. ຈຸດຈີແດງແທງທາງໂຄ້ງພີ່ນ້ອງເອີຍ. ສະບາຍດີເດີ ບ່າວພອນເດີ. ອໍ ໂຕ ໃຫ້ຈອດເລີຍບໍ່ ບ່າວພອນ ຫຼືວ່າແນວໃດ? ບໍ່ໄດ້ຈອດ ບໍ່ໄດ້ຈອດບໍ່? ບໍ່ໄດ້ຈອດປານໃດເນາະ. ປະມານນີ້ ອໍ ປະມານນັ້ນ ເພາະວ່າມັນກໍສະເໝີກັນເລີຍຕອນນີ້ເນາະ. ຢ່າມັນບວມລົງອີກເນາະ. ແມ່ນ ຢ່າມັນຕ່ຳລົງອີກ ແບບວ່າຢາກໃຫ້ມັນສູງໆໜ້ອຍໜຶ່ງໃນນີ້ກໍໄດ້ ປະມານນີ້. ເອີ ແມ່ນໆໆ ກະເຮັດສ່ຳງົບປະມານຫັ້ນແຫຼະພີ່ນ້ອງເນາະ. ບ່າວພອນ ອັນຄືລົດນີ້ເພິ່ນເອົາໄປທາງໃດນີ້ ລົດ? ເພິ່ນເອົາໄປຂາຍໃນບ້ານຕໍ່ ຂາຍໃນບ້ານຕໍ່. ແມ່ນ ອໍ ເພິ່ນຄືວ່າເພິ່ນສັ່ງເນາະ. ອໍ ເພິ່ນສັ່ງແລ້ວພີ່ນ້ອງເອີຍ ຄິດວ່າຊິມາອັນຖົມອີກ ບໍ່ແມ່ນເນາະ. ຄິດວ່າມີໂປຣໂມຊັນຫຍັງຕື່ມ ບໍ່ແມ່ນ. ເອີ ບໍ່ແມ່ນ ບໍ່ແມ່ນພີ່ນ້ອງເອີຍ. ເອີ ໂອເຄ ໂອເຄ. ອໍ ເພິ່ນເຂົ້າໄປຂາຍຢູ່ໃນບ້ານພີ່ນ້ອງເອີຍເນາະ. ເອີ ສອງລົດນີ້ແຫຼະ ເພິ່ນກໍທ່ຽວສະຫຼັບໄປສະຫຼັບມາຢູ່ນີ້ແຫຼະເນາະພີ່ນ້ອງເນາະ. ໂອເຄ. ແປັບດຽວພີ່ນ້ອງເອີຍ ຊິພຽງແລ້ວລະ ໃຊ້ເວລາບໍ່ດົນເນາະ ບໍ່ເກີນ 30 ນາທີດອກພີ່ນ້ອງເອີຍເນາະ. ບ່າວນ້ອຍຄິດວ່າບໍ່ດົນດອກ ໃຊ້ເວລາປະມານນີ້ແຫຼະ ຖ້າວ່າຊິຮອດ. ມາເນາະພີ່ນ້ອງ ມາເບິ່ງເນື້ອທີ່ກ່ອນພີ່ນ້ອງເອີຍ ເນື້ອທີ່ສ່ຳໃດສ່ຳໃດເນາະ. ຂຸມນີ້ກະ ຂຸມຫຼັກນີ້ກະອາດຊິບໍ່ຖົມດອກພີ່ນ້ອງເນາະ ກະບ່ອນປະມານເພິ່ນຫັ້ນແຫຼະພີ່ນ້ອງເອີຍນີ້. ເພິ່ນກໍກະໄວ້ຢູ່ເນາະ ບ່ອນໄດ້ ບ່ອນຖືກ ບ່ອນບໍ່ຖືກ ປະມານນີ້ພີ່ນ້ອງເອີຍ. ມາເບິ່ງຂ້າງຫ້ອງນີ້ກ່ອນພີ່ນ້ອງເນາະ ເປັນຈັ່ງໃດ. ມັນກໍສູງພໍສົມຄວນເດ້ພີ່ນ້ອງເອີຍນີ້ ບໍ່ໄດ້ຕ່ຳ. ພຽງໄດ້ພຽງເອິກເລີຍ ພຽງເອິກເລີຍ ເພາະວ່າດິນມັນຕ່ຳເນາະພີ່ນ້ອງ. ແມ່ນ ມັນຄ່ອຍແຮງ. ແກ້ວກໍໄດ້ ແຕ່ວ່າເຮົາຖົມທີ່ລະດັບ 20 30 ເນາະ. ປະມານນັ້ນແຫຼະ ປະມານນັ້ນແຫຼະ ຫຼາຍເຕີບ. 10 ຍັງສ່ຳນີ້ ໂອ້ ກະເຊີນແລ້ວ 20 30 ໄປເລີຍ. ແຮງເລິກເດ້ມາທາງນີ້ ເລິກລົງແຮງ. ບາດນີ້ເພິ່ນຜູ້ເພິ່ນໄຖແລ້ວ ເຮົາກໍຈະໄດ້ປູກກະຕ໋ອບເນາະອ້າຍເນາະ. ຊັ້ນມັນ ສະບາຍດີອ້າຍແກ້ວ. ແມ່ນບໍ່ ບ່າວນ້ອຍ? ໂດຍ. ຊັ້ນມັນຢາກປຸກຍາກເນາະ. ອໍ ບາດນີ້ແລ້ວ ແລ້ວເພິ່ນໂທໃຫ້ຄັກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ອໍ ໄວອີ່ຫຼີ ແປັບດຽວໜຶ່ງບ່າວຍາເນາະ ລາວໃຊ້ເວລາແປັບດຽວ. ຫຶ ເພິ່ນປັບອັນດິນເລີຍບໍ່? ເພິ່ນຖາມວ່າໝົດແລ້ວບໍ່ດິນ? ໝົດແລ້ວວ່າ ເພິ່ນວ່າປັບເລີຍບໍ່? ເພິ່ນວ່າ ອັນນີ້ກະທາງບ່າວພອນວ່າໂອເຄຫັ້ນນະ. ປັບທາງໜ້າ ຖູໃຫ້ແບບວ່າມັນ ຖູຫົນທາງເນາະ ຖູຫົນທາງໃຫ້ ຖູຫົນທາງໜ້າໃຫ້ມັນພຽງພີ່ນ້ອງເອີຍເນາະ. ໂດຍ ໂອເຄ ໂອເຄ. ຍັງບໍ່ທັນໄດ້ຈ່າຍຫັ້ນນະ. ໂອ້ ຍັງບໍ່ທັນໄດ້ຕົກລົງກັບເຈົ້າຂອງອັນທີ່ດິນ. ຫ້ວຍ ເພິ່ນວ່າຢາກໄດ້ອັນ 15 16 ລ້ານນີ້. ເອົ້າ ຕາຍຫ່າແລ້ວນັ້ນນະເນາະ. ສົມມຸດວ່າເນາະ ສົມມຸດວ່າ ສົມມຸດວ່າ ຊັ້ນຂ້ອຍບໍ່ຂາຍ ອ້າວ ເຂົາວ່າເຈົ້າຊິເຮັດແນວໃດ ເຈົ້າຊິບໍ່ໄດ້ບໍ່. ຫັ້ນບາດນີ້ເນາະ ຍາກນຳໂຕນີ້ແຫຼະບາດນີ້. ເອົາ ບໍ່ເປັນ ຖ້າເບິ່ງ ຖ້າເບິ່ງ. ແຕ່ເພິ່ນບໍ່ເຮັດດອກ ອັນໃນວົງໃນບ້ານກໍມີ ສົມມຸດຊື່ໆ ເຮົາກໍຕ້ອງຈຳເປັນໄດ້ຈ່າຍແລ້ວແຫຼະນີ້ເນາະ. ໂອ້ ຕາຫົວເຂົາເຈົ້າເອີ້ນວ່າອີ່ຫຍັງແຫຼະ ບໍ່ທັນໄດ້ລູກຊັ້ນອວຍໄວ້ຖ້າເນາະ. ໂອ້ ກໍຊິວ່າ ວັດກໍບໍ່ໄດ້ວັດ ແທກກໍບໍ່ໄດ້ແທກ ທາງນັ້ນຖົມກັນສະໜັ່ນຫວັ່ນໄຫວຢູ່ແມ່ນບໍ່? ແຮງເນາະລົດນີ້ເນາະ. ແມ່ນໆ ແຮງໆໆ ຂຶ້ນມາເບິ່ງກ່ອນພີ່ນ້ອງເອີຍເນາະ. ທາງນີ້ແລ້ວບໍ່ແລ້ວ ເພິ່ນວ່າມີແຕ່ວ່າຈະປັບໜ້າທາງ. ໂດຍ ມີແຕ່ເພິ່ນຈະປັບໃຫ້ບັດນີ້ ປັບດິນຕອນນີ້ໃຫ້ມັນພຽງລະອຽດລະອອງ ກໍວ່າແມ່ນພີ່ນ້ອງເອີຍ. ແມ່ນໆ ໃຫ້ອ້າຍແກ້ວເພິ່ນເກັບຮາກໄມ້ຮາກຫຍ້າກ່ອນ. ເອີ ບໍ່ແມ່ນຮາກໄມ້ຮາກຕອກ ນີ້ ຕົວນີ້ອ້າຍແກ້ວ. ໂອເຄ ອະນາໄມເນາະ ປັບໜ້າທາງພີ່ນ້ອງເອີຍ. ໂຕ ບາດນີ້ເປັນຈັ່ງໃດ? ດີໃຈແຮງ ດີໃຈແຮງບໍ່? ໂດຍ. ໂອ້ ໂຕ ພີ່ນ້ອງເອີຍເນາະ ກໍຄືທີ່ດິນເພິ່ນກໍມາແລ້ວ ແຕ່ວ່າຍັງຊິປະມານ ຍັງຊິລົມເລື່ອງດິນຢູ່ພີ່ນ້ອງເນາະ ກໍຍັງຖ້າເຈົ້າຂອງດິນເພິ່ນມາຮັບຊື້ຈ່າຍເງິນວ່າຊັ້ນຊະເນາະ. ກໍລໍຖ້າເພິ່ນກ່ອນພີ່ນ້ອງເນາະ. ຖ້າສົມມຸດວ່າເຮັດປຸບປັບ ອັນແລ້ວ ຊື້ທີ່ດິນແລ້ວກໍປັບທີ່ດິນແລ້ວ ເຮັດກະຕ໊ອບເລີຍເນາະ. ໂດຍ ໂດຍ ສະຕາດເຮັດກະຕ໊ອບເລີຍ ເພາະວ່າເຄື່ອງໄມ້ເຄື່ອງມືກໍມາແລ້ວ. ໂດຍ. ບໍ່ວ່າຊິເປັນສັງກະສີ ຝາກະຈາດ ໄມ້ເນາະ. ເຈົ້າຄິດວ່າພໍບໍ່ກະຕ໊ອບສ່ຳນີ້ ໄມ້ຮະ? ພໍຢູ່ ພໍຢູ່ເນາະ. ໂດຍ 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 ຖືວ່າພໍເນາະ. ໂດຍ. ໄມ້ສ່ຳນີ້ພີ່ນ້ອງເອີຍ ຖ້າບໍ່ພໍຈັ່ງວ່າຕັດນຳຫຼັງໃໝ່ເນາະອ້າຍເນາະ. ໂດຍ ໄປຫາຂໍແຖບນີ້ລະ ນຳເຂົາເຈົ້າ. ອໍ ລອງເບິ່ງ ລອງເບິ່ງ. ໂດຍ. ຖ້າຂໍໃຫ້ໃກ້ນີ້ກະແບບງ່າຍໆ ກະຊື້ເອົານຳເພິ່ນເລັກນ້ອຍເນາະ. ໂດຍ. ມັນ ກະປະມານນັ້ນແຫຼະ. ຂໍທັງຂໍຫາ ທັງຫາແດ່ ແລ້ວກະທັງຊື້ນຳນັ້ນແຫຼະ. ໂດຍ. ກະປະມານນັ້ນເນາະ. ໂດຍ. ແຕ່ມື້ນີ້ອາດຊິ ຮະ? ຊິເຮັດກະທ່ອມກະຊິບໍ່ໄດ້ຢູ່ແລ້ວຫວາ? ແມ່ນ ແບບວ່າຊົ່ວຄາວຊື່ໆຫັ້ນນະ. ໂດຍ. ອາໄສແບບວ່າລີ້ຝົນຊື່ໆນະ. ໂດຍ ປະມານນີ້ເນາະ. ໂອ້ ຕຳເລີຍພີ່ນ້ອງ ໄປກ່ອນ ເອົາກ່ອນ. ໂອ້ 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 ເພິ່ນຊິກວດໄປໃສເດ້. ໂອ້ ພີ່ນ້ອງເອີຍ ເພິ່ນສົງໄສເພິ່ນຊິມາປັບທາງນັ້ນເນາະ. ໂດຍ. ເອົາຕົ້ນຄູນອອກບໍ່ ຫຼືວ່າແນວໃດ? ໂອ້ຍ ຄືຊິເວົ້າໄວ້ນັ້ນ ຈົ່ງນະ. ອໍ ເພິ່ນຊິເອົາຕົ້ນຄູນອອກບໍ່? ໂອ້ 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 ຕົ້ນຄູນອອກ ພີ່ນ້ອງເອີຍ. ລົງໄດ້ບໍ່ ລົງໄດ້ບໍ່ ຫຼືວ່າຈັ່ງໃດ? ໂອ້ ຄູນຂຶ້ນບໍ່? ຄູນຂຶ້ນ ແມ່ນໄດ໋ນີ້. ອໍ ປັບເນື້ອທີ່ໃຫ້ມັນຖືກ. ອໍ ດຸດຂຶ້ນວ່າຊັ້ນ. ໂອ້ ດຸດຄູນຂຶ້ນບໍ່ ຫຼືແນວໃດນີ້? ບໍ່ຈັກ. ປັບຄູນຂຶ້ນເນາະ. ອໍ ຍົກດິນຂຶ້ນບໍ່ໃຫ້ມັນເຈື່ອນເນາະ. ຍົກຂຶ້ນມັນສູງບໍ່ ຫຼືວ່າເຮົາເຮັດແບບໃດນີ້? ດຽວຖ້າເບິ່ງເພິ່ນເຮັດແລ້ວກ່ອນພີ່ນ້ອງເນາະ. ໂອ້ ໂຄ້ງຂະໜາດໜ້ອຍເນາະ. ເຮັດຈຸດຈີແດງບຸກປ່າແລ້ວ. ແຮງເນາະ ລົດອັນນີ້ບໍ່ນ້ອຍເນາະ. ແຮງ ແຮງ ແຮງຂະໜາດເລີຍ. ລາວເຊັດແບບໃດນີ້ເນາະ? ຄູນຂຶ້ນ. ເອົາໃກ້ດິນເນາະ. ບໍ່ ໃຫ້ໃກ້ແດນເນາະ ແລ້ວລາວກໍຊິປັບເອົາຢູ່ເທິງ ຢ່າງໃກ້ແດນ. ປັບ ໄດ້ ອໍ ເຄີຍບໍ່? ເຄີຍລັບຫຼັງວ່າຊັ້ນ. ອໍ ແບບວ່າ ແມ່ນໆ ເຮົາຊິດຸດໄປທາງໜ້າມັນບໍ່ໄດ້ບາດນີ້ນະ ກໍເລີຍວ່າເອົາທາງຫຼັງເກາະໄປເນາະ. ອໍ ເທັກນິກເພິ່ນເຮັດພີ່ນ້ອງເອີຍ ຖ້າວ່າເຮົາຊິດຸດແຕ່ພີ້ມັນກໍຖົຍແຮງໂພດ ມັນຍາກ ກໍເລີຍວ່າເກາະຫຼັງເອົາ. ໂອ້ ເພິ່ນເກາະຫຼັງເອົາພີ່ນ້ອງ ເກາະຫຼັງ ເກາະຫຼັງເອົາ. ໄປໜ້າກໍແຮງ ຖອຍຫຼັງກໍແຮງເນາະ ບໍ່ນ້ອຍເນາະ. ແມ່ນໆ ເອົາໄປທາງຂ້າງຈັກຊິເປັນຈັ່ງໃດເນາະ ບອຍ. ໜ້າຈະບໍ່ໄດ້ ໄປທາງຂ້າງນະ ບອກເລີຍ ປີ້ນຊະລະແງ່ງ. ແຕ່ແບບນີ້ ຕອນຕໍ່ໄປກໍມີແຕ່ ແມ່ນໆໆ ໃຫ້ແກ້ວເພິ່ນບາດນີ້ເນາະ. ໂດຍ ແມ່ນ. ມາກ່ອນ ໄອ້ແກ້ວ ມາກ່ອນ. ດຽວໃຫ້ເພິ່ນແລ້ວກ່ອນ ຈັ່ງຄ່ອຍເກັບກໍໄດ້. ໂດຍ. ດຸດຕໍ່ອີກເວີຍ ລົງມາດຸດຕໍ່ອີກເນາະນີ້ ກໍໄດ້ນີ້ບາດ. ຊິດຸດໃຫ້ມັນພຽງເທິງກ່ອນ ໃຫ້ມັນພຽງກັບໜ້າດິນທາງໜ້າທາງເນາະ ປະມານນີ້ແຫຼະ. ແບບວ່າມັນຍັງບໍ່ພຽງຄັກເນາະ ພຽງຄັກ ມັນກໍຈະເຮັດແບບວ່າໃຫ້ມັນລະອຽດຫ້ອງນະ. ແມ່ນໆໆ ເພາະວ່າຄົນຈ້າງມັນກໍທຸກໃຈແມ່ນບໍ່? ແມ່ນໆ ຄວາມ ແມ່ນຄວາມ ຜູ້ເຮັດກໍຢາກໃຫ້ ຜົນງານດີເນາະ ຜົນງານອອກມາງາມ ງາມ ໆ ໄປເຮັດບໍ່ງາມ ຊຸດໜ້າເຂົາເຈົ້າຈະບໍ່ຈ້າງ. ແມ່ນ ຈ້າງເທື່ອດຽວນັ້ນແຫຼະ ແມ່ນແຫຼະ ບໍ່ວ່າແມ່ນຫຍັງແຫຼະ ຄືກັນເບິດເນາະ ບ່າວຍາເນາະ. ໂດຍ. ບໍ່ວ່າຊິເປັນອັນ ສ້າງຫຍັງກະຢ່າ ເຮັດຫຍັງກະຢ່າເນາະ ຕ້ອງແບບວ່າເຮັດໃຫ້ງາມວ່າຊັ້ນຊະ ຕ້ອງຮັບຜິດຊອບໃນການງານ. ແມ່ນ ງານເນາະ ແມ່ນໆ ຄືເຮົາຮັບຕົວໃດແຫຼະ ເອົາ ຄລິບນີ້ນະແມ່. ເອີຍ ອັນນີ້ ໂອ້ ຄາບໍ່ໄດ້ໄດ້ເນາະ. ແມ່ນໆ ມັນຊິຫັກຂາເຮົາເລີຍ ມັນຊິຫັກຂາເຮົາຕິ ໜ້າຜາກແຕກເລີຍແລ້ວ. ມາອີກແລ້ວບາດນີ້ ຈຸຈີຄືບໍ່ມັກເຮົາຂະໜາດເນາະ ມາຫາແຕ່ເຮົາຈຸຈີ. ໂອ້ ພໍດີເອົາດິນນີ້ໄປເລີຍ. ເຮັດ ເຮັດ ຈຸຈີແດງໄປແທງຕາພັງເພິ່ນວ່າ. ແບບນີ້ຍັງເປັນຄ້ອຍເນາະ ຍັງບໍ່ພຽງກັບຫົນທາງ ຫົນທາງມັນສູງກວ່າ ເພາະວ່າງົບປະມານບໍ່ພຽງພໍເນາະ. ແມ່ນໆໆ ຕ້ອງ ພຽງພໍນີ້ອາດຈະງາມເນາະ. ແມ່ນ ພຸ້ນແຫຼະ ພຸ້ນແຫຼະ ດຽວມານຳຫຼັງເນາະ. ດຽວມານຳຫຼັງ. ໄປເລີຍ ນຳບໍ່ທັນດອກ ຂ້ອຍບໍ່ຈັບຈຸດບໍ່ໄດ້ດອກຂ້ອຍ ເພາະວ່າເຮົາບໍ່ເຄີຍເຮັດເນາະ ຜູ້ເພິ່ນເຄີຍເຮັດເພິ່ນອາດຊິຊຳນານ ພີ່ນ້ອງເອີຍ. ນຳເອງເນາະ. ແມ່ນ ພາເພິ່ນເບິ່ງເອງ ພີ່ນ້ອງເນາະ. ໂອ້ ເປັນຈັ່ງໃດອ້າຍ? ພາກະຈາດ ໄດ້ເລື່ອງຢູ່ບໍ່ ຫຼືວ່າໃດໆ ຂາດຍັງ? ໄດ້ເລື່ອງຢູ່ ໂອ້ ເມື່ອກີ້ນີ້ເຈົ້າແທກຈັກແມັດອ້າຍ? ປະມານ 2 ແມັດ 2 ແມັດ 4. ເອີ ໂອ້ ເອົາ ສະບາຍດີກ່ອນເນາະ ສະບາຍດີ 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 ສະບາຍດີ. ໂດຍ ໂດຍ ໂດຍ. ອໍ 2 ແມັດ 40 ບ່າວນ້ອຍ ມີທຸກໝ່ອງທຸກບ່ອນ ສ່ຳກັນເບິດ ສ່ຳກັນເບິດເລີຍເນາະ. ແຖວນີ້ແຜ່ນເທົ່າໃດຢູ່ພີ້ເນາະ? ຢູ່ພຸ້ນ 85 ຢູ່ພີ້ບໍ່ຮູ້ວ່າບ່າວຫຼ້າຊື້ເທົ່າໃດ. ຢູ່ພີ້ເທົ່າໃດກໍອ້າຍ ຢູ່ພີ້? ບໍ່ຮູ້ກັນບໍ່? ບ່າວຫຼ້າເນາະ ເພິ່ນເປັນຄົນຊື້ ພີ່ນ້ອງເອີຍ. ໂອ້ ໄມ້ຫຍັງກໍຊື້ນີ້? ໄມ້ເຫ້ຍ ໄມ້ເຫ້ຍເນາະ. ໂອ້ ເພິ່ນສານ ເພິ່ນວ່າບໍ່ເຄີຍເຫັນເພິ່ນສານຈັກເທື່ອ ຈັກເພິ່ນສານແນວໃດ ບໍ່ເຄີຍເຫັນກັນບໍ່? ເຫັນແຕ່ສຳເລັດຮູບເນາະ. ເອີ ສຳເລັດຮູບເປັນແຜ່ນ. ເອີ ໂດຍ ໂດຍ ຄືທາງອ້າຍເພິ່ນເປັນເຈົ້າຂອງລົດອັນນີ້ບໍ່ ຫຼືວ່າໃດໆ? ເປັນນາຍໜ້າ ນາຍໜ້າຊື່ເນາະ. ເອີ ອໍ ແບບວ່າຕິດຕໍ່ງານເນາະ. ເອີ ລົດອັນນີ້ກໍແມ່ນບໍ່? ລົດພໍ່ເຖົ້າ. ອໍ ລົດພໍ່ເຖົ້າ. ໂອ້ ແມ່ນເບິດເລີຍ ເຈົ້າຂອງດຽວກັນເລີຍເນາະ. ໂອ້ ໂດຍ ໂດຍ. ໂອ້ ນີ້ແຫຼະເນາະພີ່ນ້ອງ ຜູ້ລາວຈົກດິນ ເພາະວ່າໃນບ້ານນີ້ບໍ່ເພິ່ນຊື້ດິນນະ ເພິ່ນຊື້ຕໍ່ມາ ຈັກລົດເພິ່ນສັ່ງໄປນີ້? ປະມານ 20 ນີ້ແຫຼະ. ໂອ້ 20 ລົດເນາະ ກໍຖືວ່າອອກງານໄດ້ບໍ່ 20 30 ລົດນີ້? ໄດ້ຢູ່ ໄດ້ຢູ່ເນາະ. ໂອ້ ພາກໄກນີ້ບໍ່ໄດ້ບໍ່ຊັ້ນ? ມັນບໍ່ຢາກຄຸ້ມກໍໄດ້ ບໍ່ຢາກຄຸ້ມເນາະ. ລົດລາກ ລົດຍົກ. ແມ່ນໆ ຍ່າງຂຶ້ນຍ່າງລົງຫັ້ນນະ. ແມ່ນແຫຼະ ແມ່ນແຫຼະ. ໂດຍ ໂດຍ ກໍຊິປະມານນີ້ເນາະ. ເອີ ຖ້າວ່າເຂດໃກ້ເຮືອນຄຽງນີ້ ແຖວບ້ານອ້ອມໆນີ້ກໍໄດ້ບໍ່? ໄດ້ ໄດ້. ເອີ ຕິດຕໍ່ທາງໃດທາງເຈົ້ານີ້ ຮະ ຊື່ຈັ່ງໃດ ເບີໂທແນວໃດ? ເອົາ ລາຍງານເລີຍ. ຂ້ອຍບໍ່? ໂດຍ ໂດຍ. ຕິດຕໍ່ທາງໂທລະສັບນີ້ແຫຼະ ໂດຍ ທາງເບີໂທກໍຕັ້ງໂຕະ. ອໍ 030 ໂດຍ 9984 911. ໂດຍ. ຊື່ມິສເຕີບ້ຽວ. ມິສເຕີບ້ຽວ. ແມ່ນ ໂອ້ ຊື່ພາສາອັງກິດອີກວ່າ ມິສເຕີບ້ຽວວ່າຊັ້ນ. ເອົາ ຂອບໃຈ ຂອບໃຈ ມາໂປຣໂມດອັນໃຫ້ເພິ່ນ ພີ່ນ້ອງເອີຍເນາະ. ວ່າໃຜຢາກໄດ້ກໍສັ່ງດິນນຳເພິ່ນໄດ້ ຫຼືວ່າໄປດຸດດິນໄຮ່ດຸດນາເນາະ. ແມ່ນ. ໄປດຸດໄຮ່ດຸດນາ. ລູກນ້ອງ ລູກນ້ອງຕິດຕໍ່ຫາເບີໂທຕາມທີ່ເວົ້າໄປຫັ້ນແຫຼະ. ຕາມທີ່ລົມກັນເນາະ. ແມ່ນໆ. ເລື່ອງນີ້ອາດຈະບໍ່ເວົ້າວ່າລາຄາເທົ່າໃດ ເວົ້າບໍ່ໄດ້ເນາະ. ເລື່ອງລົມລາຄາກໍລົມກັນເອງ ລົມລາຄາກັນເອງ. ແມ່ນ ໂທຫາເອງ. ອັນນີ້ເປັນເງິນກໍໄດ້ ເປັນໂຕສັດກໍໄດ້. ໂອ້ ເປັນອັນນັ້ນໄດ້ ແບບໂຕສັດກໍໄດ້ເລີຍເນາະ. ໄດ້ ໂອ້ ແບບວ່າ ໂອ້ ແບບວ່າສະປອດດີຂະໜາດ ພີ່ນ້ອງເອີຍ ບໍ່ຍາກແລ້ວເນາະ. ເອົາ ສົມມຸດວ່າຕິດໜີ້ໄດ້ບໍ່ບາດນີ້ ເນາະ? ຕິດໜີ້ກໍເບິ່ງອີງຕາມ ເອີ ອີງຕາມແບບວ່າມີການແລກປ່ຽນກັນເນາະ ເຊັ່ນຕົວຢ່າງ ແມ່ນ ເຊັ່ນຕົວຢ່າງກໍຄືແບບວ່າເອົານັ້ນມາຈຳ ອັນນີ້ມາຈຳເນາະ. ເອີ ແມ່ນແຫຼະ. ປະມານນັ້ນ. ກຳນົດ 2 ທິດ 3 ທິດ. ເອີ ກຳນົດກັນຄືຕົກລົງກັນໄວ້ແຫຼະເນາະ. ເອີ ເອົາ ກໍປະມານນີ້ແຫຼະ ພີ່ນ້ອງເອີຍ ເລື່ອງລາວ. ອີງໃສ່ຜູ້ມີຫັ້ນແຫຼະສູ. ແມ່ນໆ ແຕ່ວ່າເພິ່ນຈຳເປັນແຮງເນາະ. ເອີ ເຮົາກໍສາມາດແກ້ໄຂກັນໃຫ້ໄດ້ເນາະ. ແກ້ໄຂໃຫ້ໄດ້. ໂອ້ ເພາະວ່າຄົນຢູ່ພື້ນທີ່. ແມ່ນໆ ໂດຍ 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 ໂອເຄ ໂອເຄ ເລື່ອງລາວຊິປະມານນີ້ແຫຼະເນາະ ພີ່ນ້ອງເນາະ. ເອົາ ຂອບໃຈທາງອ້າຍຫຼາຍໆເດີ ໂດຍ ຂອບໃຈ ຂອບໃຈ. ອ່ະ ໂອເຄເນາະ ພີ່ນ້ອງ ເລື່ອງລາວທີ່ດິນ ຫຼືວ່າການດຸດດິນ ປັບທີ່ດິນເນາະ ຕອນນີ້ກໍສຳເລັດເປັນທີ່ຮຽບຮ້ອຍແລ້ວ ກໍຊິປະມານນີ້ເນາະ ພີ່ນ້ອງເນາະ. ກໍມີແຕ່ວ່າຊິດຳເນີນເລື່ອງການຊື້ດິນບາດນີ້ເນາະ ກໍນັດໝາຍໃຫ້ຊື້ດິນ ແລ້ວກໍທຳກະຕ໊ອບເລື່ອງທີສອງ ພີ່ນ້ອງເນາະ. ຕອນນີ້ກໍເລື່ອງທີໜຶ່ງ ທີສອງ ກໍສຳເລັດເປັນທີ່ຮຽບຮ້ອຍແລ້ວເນາະ ຍັງແຕ່ສອງເລື່ອງ ພີ່ນ້ອງເນາະ. ສຳເລັດໄປແລ້ວສອງເລື່ອງ ຍັງແຕ່ສອງເລື່ອງບາດນີ້ ເລື່ອງທີ່ດິນກໍທຳກະຕ໊ອບ ຫຼືວ່າທຳບ້ານໃໝ່ ຫຼືວ່າຈັ່ງໃດກໍຖ້າເບິ່ງກັນຕອນ EP ຕໍ່ໄປ ວ່າຊັ້ນຊະເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບຄຸນ ຂອບຄຸນທາງ FC ຜູ້ໃຫຍ່ໃຈດີຫຼາຍໆເດີເນາະ ພີ່ນ້ອງເນາະ ທີ່ເຂົ້າມາໃຫ້ທາງທີມງານເປັນສະພານບຸນ ຫຼືວ່າໃຫ້ທາງ ແຕ່ລະຄອບຄົວເພິ່ນໄດ້ ຫຼືວ່າປູທາງໃຫ້ເພິ່ນ ຫຼືວ່າໃຫ້ໂອກາດເພິ່ນໄດ້ຮັບສິ່ງດີໆເຂົ້າມາເນາະ ພີ່ນ້ອງເນາະ. ທາງທີມງານກໍຊິປະສານງານໃຫ້ທຳໃຫ້ດີທີ່ສຸດວ່າຊັ້ນຊະເນາະ. ໂອເຄຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.